ຄົນຍີ່ປຸ່ນມາເບິ່ງຊີຣີລາວຫັ້ນນະ ເພາະວ່າປົກກະຕິມີແຕ່ບອບບີ້ເບິ່ງຂອງຍີ່ປຸ່ນເນາະ. ໝາຍເຖິງເບິ່ງກາຕູນ ເບິ່ງກາຕູນ ອານິເມະຫັ້ນນະ ດຣາກອນບອນ. ສ່ວນຫຼາຍນ້ອງຈະເປັນຄົນເວົ້າບໍ່ຄ່ອຍຈະຮູ້ຈ້ຳຮູ້ຈຸດນະ ບໍ່ເວົ້າລັວໆໄປເລີຍນະ. ຈະມີຊີນໜຶ່ງເວລານ້ອງເວົ້າແລ້ວ ວະໂຍ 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 ວະໂຍ. ບູລີ ຢູ່ນຳແລ້ວຮູ້ສຶກແບບບໍ່ອັນຕະລາຍຫັ້ນນະ ຮູ້ສຶກແບບອົບອຸ່ນ. ລາວບໍ່ຄ່ອຍປ່ຽນໄປນະ ມີແຕ່ເຮົານີ້ແຫຼະ. ເປັນຈັ່ງໃດ? ເປັນໃດ? ລາວເປັນຄົນມັກຊ່ວຍ ມັກຊ່ວຍເຫຼືອຊີ້ນະ ບໍ່ແມ່ນຊ່ວຍຕົວເອງເດ້. ສະບາຍດີ ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຄາລົມ ລາຍການທີ່ຈະພາແຂກຮັບເຊີນຂຶ້ນມານັ່ງລົມກັນຢູ່ເທິງຄານັ້ນເອງ. ເຊິ່ງ EP ນີ້ຈັດໃຫ້ຕາມຄຳຂໍ ມີຄົນຄອມເມັນກັນເຂົ້າມາວ່າຢາກໃຫ້ແຂກຮັບເຊີນຄູ່ນີ້ມາເປັນແຂກຮັບເຊີນໃນລາຍການຄາລົມ ເຊິ່ງຈະເປັນໃຜນັ້ນໄປຕິດຕາມພ້ອມໆກັນເລີຍ. Let's go! ສະບາຍດີ ແລະຕອນນີ້ເຮົາມາຢູ່ກັບແຂກຮັບເຊີນຂອງພວກເຮົາ ນັ້ນກໍຄື ບອບບີ້ ສະບາຍດີ ເອເດີ. ພະເອກ ນາງເອກ. ບໍ່ ບໍ່ແມ່ນ ພະເອກກັບ ນາຍເອກ ນາຍເອກ ນາຍເອກຂອງ One Love One Love The Series. ຖາມບອບບີ້ກ່ອນ ຫຼັງຈາກທີ່ສະແດງ One Love The Series ກະແສຕອບຮັບເປັນຈັ່ງໃດ? ກະແສຕອບຮັບວ່າ ກະບໍ່ຫຼຸດລົງເດ້ລະ ກະຍັງໂອເຄຢູ່. ກ່ອນຫຼິ້ນຊີຣີກະ ຕອນນັ້ນມັນກະບໍ່ໄດ້ເຖິງຂັ້ນວ່າປັງ ແຕ່ ແຕ່ຕອນນີ້ປັງແລ້ວ. ກະຍັງບໍ່ປັງຄືເກົ່າ ກະຮູ້ສຶກວ່າມັນດີຂຶ້ນຫຼາຍ ມັນຫຼາຍ ມີແຟນຄລັບຫຼາຍແລ້ວແມ່ນບໍ່? ແມ່ນ. ບໍ່ແມ່ນແຕ່ເຮົາຈະມີແບບແຟນຄລັບຢູ່ແຕ່ບ້ານເຮົານະ ກະຍັງມີເພື່ອນບ້ານອີກຢູ່ ອັນຍີ່ປຸ່ນນີ້ພ້ອມ ມີແຟນຄລັບຕ່າງຊາດ ມີຍີ່ປຸ່ນນຳ ຍີ່ປຸ່ນພ້ອມ ເພາະວ່າເຫັນຢູ່ທວິດເຕີນະ ແຊຮູບເຮົາກັບບອບບີ້ຫຼາຍ ອັນນີ້ເຮົາໂຄດພູມໃຈ. ຄັກເນາະ ແບບຄົນຍີ່ປຸ່ນມາເບິ່ງຊີຣີລາວຫັ້ນນະ ເພາະວ່າປົກກະຕິມີແຕ່ອັນບອບບີ້ເບິ່ງຂອງຍີ່ປຸ່ນເນາະ. ບໍ່ແມ່ນ ໝາຍເຖິງເບິ່ງກາຕູນ ເບິ່ງກາຕູນ ອານິເມະຫັ້ນນະ ແມ່ນບໍ່? ແມ່ນບໍ່? ບອບບີ້ມັກເບິ່ງຕົວະ. ແມ່ນແລ້ວ ບອບບີ້ເປັນຄົນໂຄດມັກເບິ່ງ. ອັນນັ້ນກໍມັກເບິ່ງຫວາ? ອ້າຍກໍເບິ່ງຢູ່ໃດ໋. ເບິ່ງແຕ່ໜັງຍີ່ປຸ່ນຫວາ? ກາຕູນ ກາຕູນ ດຣາກອນບອນ. ເອ ຖືວ່າເປັນຊີຣີເລື່ອງທີເທົ່າໃດຂອງເອລະ? ຂອງເຮົາໜ້າຈະປະມານເລື່ອງທີສາມ ເອົ້າ ບໍ່ແມ່ນ ເລື່ອງທີສີ່ ເລື່ອງທຳອິດຂອງເຮົາແມ່ນເຮົາເປັນຕົວປະກອບກ່ອນ. ແປວ່າເປັນພະເອກເລື່ອງທີສາມ ມັນຍາກງ່າຍຕ່າງກັນບໍ່ຈາກເລື່ອງອື່ນທີ່ຜ່ານມາ? ກໍຖືວ່າຍາກພໍສົມຄວນ ເພາະວ່າມັນກະເປັນຄາແຣັກເຕີທີ່ໄກຕົວພ້ອມຫັ້ນນະ. ນອກຈາກຊິເປັນຫົວໜ້າແກ້ງແລ້ວ ກໍຍັງຊິເປັນຜູ້ນຳ ຮັກໝູ່ຮັກເພື່ອນ ທີ່ຍາກທີ່ສຸດກໍຄືຜູ້ນຳແຫຼະ. ເຮົາເປັນຄົນທີ່ບໍ່ຄ່ອຍຈະເປັນຜູ້ນຳໃຜນະ ກໍເລີຍຕ້ອງໄດ້ແບບຝຶກຕົວເອງໃຫ້ເປັນຜູ້ນຳ. ບອບບີ້ເດ? ບົດເຮົາຄືວ່າບໍ່ຄ່ອຍຍາກປານໃດ ເປັນຕົວຂອງຕົວເອງ. ແລ້ວນະ ສ່ວນຫຼາຍນ້ອງຈະເປັນຄົນເວົ້າບໍ່ຄ່ອຍຈະຮູ້ຈ້ຳຮູ້ຈຸດນະ. ສ່ວນຫຼາຍຈະເປັນແບບເວົ້າລັວໆໄປເລີຍນະ. ຈະມີຊີນໜຶ່ງເວລານ້ອງເວົ້າແລ້ວ ວະໂຍ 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 ວະໂຍ. ບູລີ ບໍ່ ແບບດຽວນີ້ກໍດີຂຶ້ນ ດີຂຶ້ນຫຼາຍກວ່າເກົ່າເລີຍນະ. ຖືວ່າບອບບີ້ເປັນຄົນທີ່ຮຽນຮູ້ອີ່ຫຍັງໄດ້ງ່າຍ ແລ້ວກໍໄວຂຶ້ນ ເປັນຄົນສະຫຼາດ ເປັນຄົນສະຫຼາດ. ດີໃຈເດ້ມີຄົນຍອງ ມີໂມເມັນຍອງບອບບີ້ເຊີ. ດຽວຍັງບໍ່ຮອດຊ່ວງເທື່ອ ຊ່ວງທ້າຍກ່ອນ. ຮ້ອນຫວາ ຮ້ອນຫວາ. ບໍ່ຖາມຊີນນີ້ບໍ່ໄດ້ ຮູ້ບໍ່ ອ້າຍຊິຖາມຊີນໃດ? ໂອ້ໂຫ ຊີນໃດເອົາ? ແບບທຳໃຈຍາກບໍ່? ເຮົາບໍ່ໄດ້ແບບຄິດວ່າຊິມີຫັ້ນນະ ແລ້ວຢູ່ດີມາບອກປຶບປັບ ມາບອກໜ້າເຊັດເລີຍ. ມາບອກໜ້າເຊັດເລີຍ. ທີ່ຈິງໃນບົດຫັ້ນມັນມີ ແຕ່ກໍບໍ່ໄດ້ຄິດວ່າຊິ ຄິດວ່າຊິເຫັນມຸມກ້ອງ. ແມ່ນໆ ເຂົ້າໃຈວ່າມຸມກ້ອງ. ແຕ່ໂມຢາກໃຫ້ມັນເປັນແອດວານ. ເອ ມາຮູ້ຕອນໃດເອົາ? ຕອນແລງໆແມ່ນບໍ່? ແມ່ນ ແລງ ເພາະວ່າອ້າຍເອງກໍຢູ່ໃນກອງຫັ້ນນະ ແລ້ວອ້າຍເຫັນເອແປກຊ່ວງແບບເຂົ້າແລງ ຊ່ວງຟ້າເລີ່ມມືດຫັ້ນນະ. ເຮົາຢ້ານ ເຮົາກົດດັນ ເອແບບໜ້າແບບແບລງແຮງ ແລ້ວກໍນ້ຳຕາຍິ້ມປໍຫັ້ນນະ. ອ້າຍກຸ້ມໄດ໋ ອ້າຍຄຽດ ອ້າຍແບບຕາຍ ເອ ມັນຊິໄດ້ບໍ່ວະ ມັນຊິສົ່ງອາລົມໄດ້ບໍ່ ມັນເຂົ້າໃຈຄວາມຮູ້ສຶກຫັ້ນນະ. ຫົວຄືຊິແບບຄຶດວ່າກູຊິເຮັດແນວໃດດີ ບໍ່ເຮັດກໍບໍ່ໄດ້ຊີ້ນະ. ມື້ນັ້ນອ້າຍກໍເປັນວິນພຸ້ນຕົວະ. ແມ່ນ ອ້າຍຄຽດແຮງ ອ້າຍກັບບ້ານ ອ້າຍນອນບໍ່ຫຼັບ. ໃນມຸມອ້າຍ ອ້າຍກໍເປັນນັກສະແດງມາກ່ອນ ອ້າຍອາດຈະບໍ່ເຄີຍມີໂມເມັນແບບນີ້ ແຕ່ວ່າອ້າຍເຂົ້າໃຈຄວາມຮູ້ສຶກວ່າເວລາທີ່ແບບ ເຮີ້ຍ ອັນໜຶ່ງມັນກໍວຽກວ່າ ມັນຄືໜ້າທີ່ນັກສະແດງ ເຮົາກໍຕ້ອງໄດ້ສະແດງຕາມທີ່ສິ່ງທີ່ຜູ້ກຳກັບຄົນຂຽນບົດຂຽນອອກມາເນາະ. ແຕ່ອີກອັນໜຶ່ງກໍ ມັນເປັນຫຍັງທີ່ແບບເຮົາບໍ່ເຄີຍຄິດເຄີຍຝັນວ່າເຮົາຊິເຮັດ ກໍເລີຍເຂົ້າໃຈ ແລ້ວອ້າຍກໍເລີຍຄຽດ ອ້າຍຢ້ານເອຊິບໍ່ສະແດງ ອ້າຍຢ້ານເອຊິເຮັດບໍ່ໄດ້ ອ້າຍຢ້ານເອຊິບໍ່ສົ່ງອາລົມ. ສຸດທ້າຍແລ້ວຫັ້ນນະ ກາຍເປັນຊີນທີ່ເອສະແດງໄດ້ດີທີ່ສຸດທັງໝົດ ຈາກທີ່ອ້າຍເຄີຍເບິ່ງເອສະແດງມາເລີຍໄດ໋. ອ້າຍຮູ້ສຶກວ່າຊີນນັ້ນເປັນຊີນທີ່ເອສົ່ງອາລົມໄດ້ແບບດີແຮງໆ ເພາະວ່າເຮົາຢູ່ນຳກັນຕອນຊ່ວງເວີກຊັອບຫຍັງມາເນາະ ເຮົາກໍຮູ້ຢູ່ແລ້ວວ່າແບບບຸກຄະລິກເອເປັນຈັ່ງໃດ ຫຍັງໆຊີ້ນະ. ເພາະວ່າໃນຊ່ວງເວີກຊັອບເຮົາກໍຫຼິ້ນບໍ່ໄດ້ເລີຍນະ ອັນຊີນນີ້ນະ ເຮົາກໍກັງວົນຢູ່ເດ້ ມັນເປັນຊີນທີ່ຍາກ. ປະເດັນຄວາມຍາກມັນບໍ່ແມ່ນວ່າຕ້ອງຈູບເນາະ ປະເດັນຄວາມຍາກມັນຄືການສົ່ງອາລົມຕອນນັ້ນຫັ້ນນະ ມັນເປັນໂມເມັນຄື ຮູ້ສຶກຜິດແທ້ໆນະ ຢາກມາງໍເບິດອັນບອບບີ້ ຢາກງໍ ແຕ່ອີກຝ່າຍໜຶ່ງກໍແບບ ໂອ້ຍ ບໍ່ໄດ້ເປັນຫຍັງ ບໍ່ໄດ້ເປັນຫຍັງຊີ້ນະ ກໍເຫຼືອໃຈຊີ້ນະ. ເຫຼືອໃຈກໍເລີຍຈັບຈູບເລີຍ ຈູບເລີຍ. ເຊັນເຊີເດີ ເຊັນເຊີ ບໍ່ຕ້ອງເຊັນເຊີເດີ ດຽວອ້າຍຊິຕັດອອກ ຕັດອອກອາກາດນີ້ແຫຼະ. ກໍເພາະວ່າເປັນເລື່ອງທຳອິດຂອງເຮົາ ເປັນເລື່ອງວາຍ ມັນກໍເປັນໂອກາດເນາະ ເພາະວ່າມັນນະ ເຮັດຫຍັງກໍເຮັດ ຢາກເຮັດໃຫ້ສຸດເລີຍ ເພື່ອເຮົາຈະໄດ້ເປັນນັກສະແດງທີ່ດີຂຶ້ນ. ມີສາລະເດ້ ບອບບີ້ ບອບບີ້ຕ້ອງມີສາລະ. EP ນີ້ມີສາລະ. EP ກ່ອນໜ້າກໍມີສາລະຄືກັນ. ສາລະຄະດີ ສາລະແໜ່. ອ້າຍຊິມັນກໍແນະນຳເຮົາເດ້ວ່າ ຄັນໄດ້ບົດອີ່ຫຍັງມາຍາກແລ້ວ ໃຫ້ເຮົາຈົດທີ່ເປັນໄຮໄລໄວ້. ມັນຊິມີສາມຂໍ້ທີ່ນົນບອກວ່າ ມີທັງນິໄສ ຊີວິດປະຈຳວັນ ແລ້ວກໍມັກເຮັດຫຍັງ. ເຮົາກໍເລີຍໄດ້ເປັນໂນດໄວ້ສາມຂໍ້. ຂຽນ background story. ແມ່ນ. ອໍ ແປວ່າສິ່ງທີ່ອ້າຍສອນໄປກໍບໍ່ໄດ້ເສຍເປົ່າ. ອ້າຍຊະນົນພູມໃຈນະ. ບອບບີ້ເຄີຍຂຽນ background story ບໍ່? ເຄີຍຄິດທີ່ຊິຂຽນບໍ່ ແບບ ຂະໜາດບົດຍັງຮັກສາໄວ້ລະ. ຢູ່ ອໍ ທຳອິດຫັ້ນນະ ຖ້າວ່າຊິເຮັດຄືອ້າຍຊະນົນບອກ ອ້າຍຊະນົນບອກວ່າຫຍັງວະ ລອງອ່ານແລ້ວລອງແບບທຳຄວາມເຂົ້າໃຈໝົດເລີຍຫັ້ນນະ ລອງແບ່ງເປັນແບບເປັນຕອນ ເປັນຕອນ ເປັນຕອນມາຫັ້ນນະ. ແລ້ວຕໍ່ໄປເຮັດບໍ່? ແລ້ວມື້ແລກໆເລີຍຂອງອັນໜັງຫັ້ນນະ ບອບບີ້ບອກ ບອບບີ້ ມຶງເຊື່ອກູ ມຶງເຮັດຄືກູ ມຶງບໍ່ຕ້ອງອ່ານ ໄປຢູ່ໜ້າເຊັດ ແລ້ວມຶງຄ່ອຍອ່ານ ແລ້ວມຶງຈື່. ເຮັດຈັ່ງຊັ້ນແຫຼະ ສາມມື້ແລກຕາຍ. ໂທດ່າບອບບີ້ດຽວນີ້. ເຮັດຫຍັງບໍ່ໄດ້ ແລ້ວສຸດທ້າຍເຮົາກໍແບບ ເອີ ເອົາ ລອງກັບບ້ານໄປອ່ານເບິ່ງ. ລອງກັບບ້ານໄປອ່ານ ລອງ ເບິ່ງ ລອງກັບບ້ານໄປອ່ານເບິ່ງ ແລ້ວກໍລອງອ່ານ ແລ້ວກໍຈຶ່ງອັນ ຄ່ອຍໆໄດ້ ຄ່ອຍໆໄດ້ຊີ້ນະ. ເຮັດສູດບັກບອບບີ້ບໍ່ໄດ້ອີ່ຫຼີ ມີແຕ່ມັນຄົນດຽວທີ່ເຮັດໄດ້ນະ. ແຕ່ວ່າບອບບີ້ກໍຖືວ່າເລື່ອງແລກ ແຕ່ວ່າເຮັດໄດ້ດີ ກໍຄືວ່າຕອນນີ້ແຟນຄລັບທີ່ເປັນສາວວາຍນີ້ທົ່ວປະເທດ ແລ້ວກໍນອກປະເທດນຳ ຄວາມຮູ້ສຶກເປັນຈັ່ງໃດ? ເຂີນນະ ເອົາອີ່ຫຼີ. ປົກກະຕິມັນແມ່ນໜັງຊິມີແຕ່ຄົນລາວຄົນໄທເບິ່ງສ່ຳນີ້. ແຕ່ນີ້ແບບທັງຄົນມາເລແດ່ ຄົນຍີ່ປຸ່ນ ອິນໂດ ຟີລິບປິນ ແລ້ວແບບທັງແຊັດມານະ ກໍບອກວ່າ ຍັງມີຈີນແດ່ນະ ຍັງບໍ່ຄົບເທື່ອ ວ່າມີຈີນພ້ອມ. ແຊັດມາແລ້ວກໍບອກວ່າ ປະທັບໃຈເດີ ຫຍັງຈັ່ງຊີ້ so cute ຫຍັງປະມານນັ້ນ ເຮົາກໍແບບເຂີນນະ. ໃຊ້ຊີວິດກັນຈັ່ງໃດແດ່ຊ່ວງທີ່ຜ່ານມາ? ລັອກດາວຢູ່ບ້ານ. ກິນກັບນອນ ກິນກັບນອນ ກິນກັບນອນ. ຂຶ້ນບໍ່? ມີບໍ່ໄດ້ຕຸ້ຍຂຶ້ນບໍ່? ນ້ຳໜັກກໍຂຶ້ນ 2 ໂລ. ເຮົາລົງ 3 ໂລ. ເອົາ ຄືລົງ? ແທນທີ່ຢູ່ບ້ານແມ່ນນ້ຳໜັກຂຶ້ນໄດ໋. ເອີ ສະໜຸນເດ ເຮັດຫຍັງແດ່? ອ້າຍຫຼິ້ນກິລາ. ຫຼິ້ນຕອນກາງຄືນບໍ່? ບໍ່ ຕອນເຊົ້າ ຕອນເຊົ້າ. ສ່ວນຫຼາຍຫຼິ້ນຢູ່ໃສ? ສ່ວນຫຼາຍຫ້ອງນ້ຳ. ຢູ່ຫ້ອງນອນ. ໂອ້ຍ ຫຼິ້ນກິລາກ້າມແຂນແມ່ນບໍ່? ຫຼິ້ນມາທຸກສ່ວນ. ສ່ວນຫຼາຍແມ່ນຂໍ້ມື. ໂອ້ ເຫັນແຂນຂວາໃຫຍ່ກວ່າແຂນຊ້າຍ. ໂອ້ຍ ດຶງໄປແນວດີໆໄດ້ເລີຍເນາະ. ບໍ່ ອ້າຍລົດຫຸ່ນ ມັນມີເວລາໃຫ້ຕົວເອງຫຼາຍເດ້. ສະເພາະອ້າຍຫຸ່ນດີໃນຊ່ວງນີ້. ອ້າຍນ້ຳໜັກລົງ 6-7 ໂລ. ປ້າ ແມ່ນ. ຊ່ວງນັ້ນອ້າຍນ້ຳໜັກເທົ່າໃດ? ຕອນນັ້ນອ້າຍ 76. ດຽວນີ້ ແລ້ວອ້າຍລົງມາຮອດ 68 ແລ້ວດຽວນີ້ຂຶ້ນມາຄືນເປັນ 70 ແລ້ວ ເພາະວ່າມັນຈ່ອຍໂພດ ອ້າຍກໍພະຍາຍາມກິນ ແລ້ວກໍຫາກໍກັບມາ 68 ໃນຮອບແບບຫຼາຍປີແຮງ. ບໍ່ ມັນບວກກັບທີ່ວ່າອ້າຍອອກກຳລັງກາຍໜັກເນາະ. ສະຫຼຸບດຽວນີ້ແມ່ນໃຜແມ່ນພິທີກອນ? ຜົນງານຕໍ່ໄປຂອງບອບບີ້ກັບເອເດ? ກະຊິມີໄວ້ນີ້ເນາະ 7 Day 7 Boy ເພາະວ່າເບຍລາວຖອນໂຕ ກໍເລີຍແບບໄດ້ແຄສບອບບີ້ມາ. ເອົາມາລຸ້ນກັນວ່າ 7 Day 7 Boys ເອກັບບອບບີ້ຊິໄດ້ກັນອີກຫຼືບໍ່? ບາດນີ້ມາຖາມເລື່ອງຄວາມຮັກ. ຄວາມຮັກມັນຈືດຈາງ ບໍ່ໄດ້ມີຫຍັງ ດຽວນີ້ມີແຕ່ເກມ. ສ່ຳນັ້ນ. ຂອງເຮົາກະຄືຄົນບາງຄົນນັ້ນແຫຼະ. ເຢເດີ. ໄດ້ສະໜຸນແລ້ວຕອນນີ້. ອາພັກຮັກ. ແຕ່ເພິ່ນເວົ້າວ່າອາພັກ. ເລື່ອງຄວາມຮັກກະຍັງເທື່ອ ກະຍຶດຕິດນຳໃຜເທື່ອ. ແຟນເຜີແລ້ວເຈີກັນ. ບອບບີ້ກັບເອຫັ້ນຫວາ? ເຈີກັນຄັ້ງແລກແມ່ນມື້ໃດ? ເຮົາເຄີຍເຫັນກັນແບບກ່ອນໜ້ານີ້ແລ້ວນະ ແຕ່ຍັງບໍ່ໄດ້ລົມກັນ. ແມ່ນ. ໜ້າຊິເຫັນມັນຜ່ານແນ່ເນາະ. ເຫັນມັນຜ່ານ ແຕ່ຍັງບໍ່ໄດ້ລົມກັນ. ມາລົມກັນອີ່ຫຼີແມ່ນຕອນເວີກຊັອບຕົວມັນເລີ່ມນີ້ແຫຼະ. ເອເຫັນບອບບີ້ຄັ້ງແລກ ຮູ້ສຶກວ່າບອບບີ້ເປັນຄົນຈັ່ງໃດ? ກະນ້ອງກະອັດທະຍາໄສດີ ເຫັນເຮົາກະຖາມສະບາຍດີ. ຕອນແລກແມ່ນບໍ່? ແມ່ນຕອນແລກ ແລ້ວກະຕໍ່ໆໄປກະບໍ່ເປັນຕາຄົບຫັ້ນນະ. ເອົາ ວ່າລາວເປັນຕາຄົບ. ວ່າເປັນຄົນທີ່ນອບນ້ອມ ແລະ ເຟຣນລີແຫຼະ. ບອບບີ້ເດ ເຫັນອ້າຍເອຄັ້ງແລກຮູ້ສຶກຈັ່ງໃດ? ໃຈສັ່ນຕຸບ ໆ. ແມ່ນ ໃຈສັ່ນຕຸບໆ. ສຳລັບອ້າຍນີ້ຫວາ? ສຳລັບອ້າຍນີ້ຫວາ? 君の虜になってしまえばきっと。 ບໍ່ ຕອນນັ້ນເຫັນອ້າຍເອຕອນແລກ ເຮົາກໍແບບ ອຸ້ຍ ຢູ່ນຳແລ້ວຮູ້ສຶກແບບບໍ່ອັນຕະລາຍຫັ້ນນະ ຮູ້ສຶກແບບອົບອຸ່ນ. ດຽວນີ້ກໍແບບ ເອ ລາວບໍ່ຄ່ອຍປ່ຽນໄປນະ ຮູ້ຈັກກ່ອນຮູ້ຈັກກັບຮູ້ຈັກເອ ລາວກໍແບບຄືເກົ່າເລີຍ ລາວກໍເປັນຄົນທຳມະດາ ມີແຕ່ເຮົານີ້ແຫຼະ. ເປັນຈັ່ງໃດ? ເປັນໃດ? ເອົາເວົ້າໄໝ? ແບບຕອນແລກເຮົາກໍແບບບໍ່ໄດ້ສະໜິດນຳເອ ຮຽບຮ້ອຍແມ່ນບໍ່? ບໍ່ກ້າດື້. ຮຽບຮ້ອຍ ແມ່ນ. ດຽວນີ້ກະດື້ ເຕັມທີ່ເລີຍ ດື້ນະ. ໃຫ້ເວົ້າຂໍ້ດີຂອງກັນແລະກັນຄົນລະສາມຂໍ້ໄປ. ເອຫວາ? ຢ່າງແລກແມ່ນລາວເປັນຄົນເທກແຄ ລາວເປັນຄົນເທກແຄໄດ໋ເອນະ. ຄືຕອນນັ້ນເຮົາໄປເນາະ ແລ້ວແບບເຮົານັ່ງຄົນດຽວ ເຮົາຖ້າແມ່ເຮົາມາຮັບຫັ້ນນະ ເອລາວກໍຖາມວ່າ ເອົ້າ ຍັງບໍ່ກັບຫວາ ຈັ່ງຊີ້ ແລ້ວກໍເຮັດໜ້າເປັນຕາອີ່ຕົນ ແລ້ວກໍບອກວ່າໄປສົ່ງກໍໄດ້ຊີ້ນະ. ຈິງເປັນແຟນບອບບີ້ແມ່ນບໍ່? ກະ ອໍ ກະຖ້າແມ່ນະ ແລ້ວກໍເປັນຄົນເທກແຄ ແລ້ວກໍເປັນຄົນແບບມັກເປັນຫ່ວງຄົນຊີ້ນະ. ຈັ່ງໃດວະ ອັດທະຍາໄສດີນະ ຢູ່ນຳແລ້ວແບບບໍ່ຕ້ອງຢ້ານຫຍັງ ແລ້ວກໍເປັນຄົນແບບກັນເອງ. ມີແຕ່ພະລັງບວກວ່າຊັ້ນຊະ. ແມ່ນ. ໄວ້ໃຈໄດ້ເນາະ. ແລ້ວນີ້ສາມກະຫຍັງດີວະ? ຢ່າເຟກເດີ. ອໍ ໂອເຄ ໂອເຄ ໂອເຄ. ພະລັງຍັງຫຼາຍຂຶ້ນ. ອ້າຍຊິຕັດເພງ ฉันมาทำอะไรที่นี่ ອີຫຍັງວະ ເຮົາຄິດໃນສະໝອງແລ້ວມັນຄິດບໍ່ອອກ. ເອົາມາດູນະ. ໄອ້ລາວເປັນຄົນມັກຊ່ວຍ ລາວເປັນຄົນມັກແບບມັກຊ່ວຍເຫຼືອຊີ້ນະ. ອໍ ບໍ່ແມ່ນຊ່ວຍຕົວເອງເດ້. ມັກຊ່ວຍເຫຼືອ. ໄມ່ເຄີຍເວົ້າເລີຍນະ. ຕອນນັ້ນເຮົາກະອ່ານບົດແລ້ວແບບມັນບໍ່ເຂົ້າສະໝອງ ແລ້ວລາວກະແບບອາສາຊິມາຊ່ວຍຊີ້ນະ ແບບມາລອງເວົ້ານຳກັນເບິ່ງ ຕອນໄປເຂົ້າໜ້າກ້ອງ. ແມ່ນ ໄປເຂົ້າໜ້າເຊັດແລ້ວຈຶ່ງແບບເວົ້າໄດ້. ລາວເປັນຄົນມັກຊ່ວຍຊີ້ຊະ ເປັນຄົນມັກຊ່ວຍເຫຼືອ. ເປັນຄົນເທກແຄຄົນ ເປັນຫ່ວງຄົນ ມັກຊ່ວຍເຫຼືອຄົນ ແລ້ວກະອັດທະຍາໄສດີ. ອັດທະຍາໄສດີ. ອໍ ເອເດ ເອ ອີກສາມຂໍ້ດີຂອງບອບບີ້. ຂໍ້ດີບອບບີ້ ຢູ່ນຳກະບໍ່ເຫງົາຫັ້ນນະ ຮູ້ສຶກວ່າມ່ວນ. ສອງ ແມ່ນເປັນຄົນທີ່ອ້ອນຄົນເກັ່ງ ເປັນຄົນທີ່ເອົາໃຈເກັ່ງທີ່ສຸດເລີຍ. ອັນນັ້ນດີບໍ່? ກະດີ. ຂີ້ອ້ອນດີບໍ່? ກະດີຕົວະເນາະ ໄວໜຸ່ມ. ເອົາລົງມາກ່ອນ. ສາມກະແມ່ນ ສາມ ໜ້າຈະເປັນຄົນຄຳຮູ້ ຮູ້ຄວາມ. ເຢໂດ. ເພາະວ່າເຫັນນ້ອງທຳອິດກະ ນ້ອງກະເປັນຄົນທີ່ຮູ້ຄວາມ. ແມ່ນແລ້ວ ຮູ້ຄວາມ ແມ່ນແລ້ວ ບໍ່ ຮູ້ຄວາມໃນແບບໜ້າກ້ອງ ແຕ່ຫຼັງກ້ອງໄປກະຄືສຸ່ມສີ່ສຸ່ມຫ້າໄປເລີຍ. ກະຮູ້ຄວາມຢູ່. ກະຮູ້ຄວາມຫັ້ນແຫຼະ ຮູ້ຄວາມຢູ່ກະຮູ້ຄວາມໝົດແຫຼະ. ມີໂອກາດໄດ້ມາສະແດງຊີຣີ One Love ແມ່ນ ຮູ້ສຶກມັກການສະແດງບໍ່? ມັກ ຍ້ອນວ່າມັນເປັນການທ້າທາຍ ຄືແບບ ຄັນສົມມຸດຕົວເຮົາຈົດບົດຮຽນບໍ່ ຊິຈົດຫຼາຍສ່ຳໃດກະຢ່າ ເຮົາກະໄດ້ແຕ່ຈົດແຕ່ໂຕເກົ່າຫັ້ນນະ. ແຕ່ບົດນັກສະແດງມັນແບບ ມັນໄດ້ເປັນໂຕທີ່ບໍ່ແມ່ນໂຕຂອງຕົວເອງ. ເບື້ອງຫຼັງການຖ່າຍທຳທຸກຢ່າງຫັ້ນນະ ບໍ່ແມ່ນວ່າຊິມີຜູ້ອໍແອແດ່ ຜູ້ແບບຕັ້ງໃຈແດ່ຫຍັງຊີ້ໃດ ມັນເຕັມຮ້ອຍທຸກຄົນຫັ້ນນະ ເຮົາຈຶ່ງໄດ້ແບບຊ່ວຍກັນເຮັດໃຫ້ ແມ່ນຊິບໍ່ເຕັມຮ້ອຍທຸກຄົນ? ແມ່ນ ເຕັມຮ້ອຍທຸກຄົນອີ່ຫຼີ. ໂອເຄ ເອົາກະໄດ້ໄປ. ແບບມັນເຕັມຮ້ອຍທຸກຄົນ ເພື່ອຊິເຮັດໃຫ້ One Love ນີ້ນະ ມັນປະສົບຜົນສຳເລັດໄດ້ດີ. ເຮົາຢາກເວົ້າເລື່ອງໜຶ່ງແຫຼະ ຢາກໃຫ້ທຸກຄົນເຫັນເບື້ອງຫຼັງ ເພາະວ່ານັກສະແດງທຸກຄົນນະ ທີ່ປະສົບຜົນສຳເລັດໃນຈຸດນີ້ໄດ້ນະ ກໍຢາກໃຫ້ຮູ້ວ່າເບື້ອງຫຼັງເຮົາກໍຍັງມີສະໜຸນ ລາວເປັນຄົນບຣີຟໃຫ້ພວກເຮົາ. ລາວບໍ່ບຣີຟເນາະ. ກູຂົນລຸກ. ບໍ່ ອີ່ຫຼີໄດ໋ ທີ່ຫຼາຍຄົນເຫັນພາບເດໂມບໍ ເຈມບໍ ເມກ ມຽວ ແລ້ວກະໜຶ່ງ ທີ່ເຫັນພາບວ່ານັກສະແດງນີ້ຫຼິ້ນດີເນາະ ເປັນຕົວຕົນຕົວເອງ ຫຼິ້ນໄດ້ດີ ກໍຢາກໃຫ້ຮູ້ວ່າ ອ້າຍສະໜຸນລະເປັນຄົນທີ່ຢູ່ໃນເບື້ອງຫຼັງທີ່ບຣີຟພວກເຮົາ ແລ້ວກະເປັນຄົນທີ່ຫຍັງກໍແນະນຳໃຫ້ເຮົາໄປເຮັດການບ້ານມາໃຫ້ຖືກຈຸດ ເພາະວ່າຄັນບໍ່ມີອ້າຍສະໜຸນໃນມື້ນັ້ນນະ ເຮົາແບບບອກໄດ້ເລີຍວ່າພວກເຮົາບໍ່ເປັນອັນຄາແຣັກເຕີໄດ້ເຕັມ. ພວກເຮົາເອງກະນັ້ນແຫຼະ ຄິດຢູ່ວ່າໄດ້ວ່າ ຄັນສົມມຸດວ່າບໍ່ມີອ້າຍສະໜຸນມາບຣີຟໃຫ້ຖືກຈຸດນະ ເຮົາກໍຄືຊິບໍ່ເປັນໜຶ່ງໃນເຕັມ 100% ອີ່ຫຼີໃນມື້ເຂົ້າກອງ. ກໍເລີຍຢາກໃຫ້ຄົນຮູ້ວ່າໃນເບື້ອງຫຼັງກໍຊິມີອ້າຍສະໜຸນແຫຼະ ລາວເປັນຄົນບຣີຟໃຫ້. ປ້າ ຕື່ນ ຕົກໃຈ ບໍ່ເຄີຍເຫັນເອເວົ້າແບບນີ້ ເອເປັນຄົນບໍ່ຄ່ອຍເວົ້າຫັ້ນນະ. ເຮົາກໍຫາບໍ່ເຄີຍເຫັນ. ນ້ຳຕາໄຫຼເລີຍ. ຫ້າວນອນບໍ່ແມ່ນ? ໂອ້ຍ ມຸກເກົ່າອ້າຍສະໜຸນ. ຕອນນີ້ຢາກໃຫ້ທັງສອງຄົນເວົ້າຄົນລະໜຶ່ງຄາລົມປິດທ້າຍລາຍການຂອງພວກເຮົາ. ເອ ອີກໜ້ອຍໜຶ່ງກໍຊິຮອດໄຟແດງລະ. ຄືວ່າ ຄິດໄປຄິດມາ ເຮົາກໍຢາກເປັນໄຟແດງເລີຍ. ເປັນຫຍັງ? ເຈົ້າຈຶ່ງຊິໄດ້ຢຸດຢູ່ທີ່ຂ້ອຍ. ເຮົາບໍ່ຢາກເປັນຫອມນະ. ເປັນຫຍັງ? ຢາກເປັນທາງຜ່ານຂອງໃຜ? ແປກມາລະ. ເອົາໃໝ່ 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 ບໍ່ຮູ້ຊິຄິດນະ. ຢາກເປັນກາເຟເບີດີ້ເວີຍ. ເປັນຫຍັງ? ຈະໄດ້ເປັນທີໜຶ່ງໃນໃຈຄຸນ. ເຮີ້ຍ ມຸກຫຼາຍ ແບ່ງໃຫ້ດ້ວຍ. ຢາກເປັນສະລິບໃຫ້ເຈົ້າໃສ່ ເຖິງບໍ່ໄດ້ຢູ່ໃນໃຈ ແຕ່ກໍຢູ່. ຂະໜາດສະລິບຍັງຄາກົ້ນ. ອຸ້ຍ ເຈົ້າເປັນຄົນເປັນຫຍັງຈຶ່ງບໍ່ເຂົ້າໃຈ? ເອົ້າ ບໍ່ຫຼິ້ນແລ້ວແຫຼະ. ບໍ່ຫຼິ້ນແລ້ວ ບໍ່ຫຼິ້ນແລ້ວ ບໍ່ຫຼິ້ນແລ້ວ. ໂອເຄ ມາຝາກຜົນງານສຸດທ້າຍແລ້ວ. ຜົນງານກະຢາກຝາກ ຄັນໃຜຍັງບໍ່ໄດ້ເບິ່ງ One Love ເດີ ເຖິງແມ່ນມັນຊິດົນແລ້ວກະໄປເບິ່ງຕິດຕາມໄດ້. ຊິມີຊີຣີໄວໆນີ້ກະຝາກຕິດຕາມຜົນງານນຳກັນຂອງເຮົາສອງຄົນແດ່ເດີ. ເຟສບຸກເຮົາກະຊິແມ່ນ ອານັນດາ SVK ເດີ ແລ້ວກະ IG ກະຊິແມ່ນ ອານັນດາ ສຸນດາລາ. ຍັງບໍ່ໄດ້ໃຫ້ຝາກ IG. ເອົາຫວາ? ຝາກຜົນງານ ຝາກຜົນງານ ກະຊິມີຜົນງານໃນໄວນີ້ Seven Day Seven Boy ອາດຈະມີເຊີໄພຣສ໌ແດ່ໜ້ອຍໜຶ່ງ ຊິມີບາງຄົນຊິເຂົ້າມາຫຼິ້ນນຳ. ຕ້ອງແມ່ນອ້າຍແລ້ວແຫຼະ ຕ້ອງແມ່ນອ້າຍແລ້ວແຫຼະ. ແມ່ນ ຕ້ອງແມ່ນ. ແລ້ວຝາກຕິດຕາມກັນໄດ້ເດີທຸກຄົນ. ຕິດຕາມໄດ້ທີ່ເຟສບຸກ ເອ ອິນທະວົງ ແລ້ວກະ IG ແມ່ນ ເອ_ອິນທະວົງ. ໃຊ່ ນັ້ນກໍຕ້ອງຝາກເນາະ ຜົນງານຂອງນ້ອງໆທັງສອງຄົນ ທັງເອ ແລະ ບອບບີ້ ເຊິ່ງຈະມີຜົນງານໃຫ້ທຸກໆຄົນໄດ້ຮັບຊົມໄວໆນີ້. ແລະ ມື້ນີ້ເນາະ ກໍຢາກຂອບໃຈເອ ແລະ ກໍບອບບີ້ເນາະ ທີ່ມາຮ່ວມລາຍການຄາລົມຂອງອ້າຍໃນມື້ນີ້. ມື້ນີ້ຫວັງວ່າຈະຖືກໃຈຫຼາຍໆຄົນ ແລະ ກໍຢາກໃຫ້ໃຜມາເປັນແຂກຮັບເຊີນໃນ EP ຕໍ່ໄປ ຄອມເມັນກັນໄວ້ເລີຍເນາະ ແລ້ວກໍຢ່າລືມກົດໄລ ກົດແຊ ກົດ Subscribe ກັບລາຍການທີ່ມີຊື່ວ່າ ກະດິ່ງແມວ ຄາລົມ. ເຢ້ ປ່ອຍໃນ Channel Channel ຊານົນ ບໍ່ແມ່ນ. ສຳລັບມື້ນີ້ເນາະ ເຕັມອີ່ມຈຸໃຈເນາະ ກັບເອ ແລະ ເບີດີ້ເນາະ. ເບີດີ້ ບອບບີ້ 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 ບອບບີ້. ສຳລັບມື້ນີ້ເນາະ ລາຍການເຮົາກໍໄດ້ຮູ້ເບື້ອງເບື້ອງຫຼັງເນາະ ຂອງເອ ແລະ ກໍເບີດີ້ ເບີດີ້. ມ່ນບອບບີ້ເດີ. ບອບບີ້ເດີນີ້. ເນາະ ມື້ນີ້ເນາະ ຫຼາຍໆຄົນກໍໄດ້ຮູ້ເລື່ອງເບື້ອງລຶກເບື້ອງຫຼັງເນາະ ຂອງເອ ແລະກະບອບບີ້. ຫວັງວ່າຊິຖືກໃຈແຟນໆທຸກໆຄົນເນາະ. ສຳລັບມື້ນີ້ພວກເຮົາທັງສາມຄົນຕ້ອງກ່າວຄຳວ່າ ສະບາຍດີ ບາຍບາຍ.